ທຸກຄົນ, ກະກັບມາເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າມື້ນີ້ຫັ້ນຕຸກຈະພາມາເຮັດເມນູໄຂ່ປີ້ງ ຫຼືວ່າໄຂ່ຊົງເຄື່ອງກິນທຸກຄົນ ທີ່ເຫັນຢູ່ນີ້ເນາະ. ອັນນີ້ກໍຈະເປັນແບບເນື້ອທີ່ວ່ານຽນລະອຽດງາມແບບນີ້ເລີຍທຸກຄົນ. ວ່າຈະມີວິທີການແນວໃດທີ່ວ່າເຮົາຈະໄດ້ໄຂ່ປີ້ງ ຫຼືວ່າໄຂ່ຊົງເຄື່ອງທີ່ວ່າເນື້ອນຽນລະອຽດ ເນື້ອແໜ້ນງາມໆແບບນີ້ນະທຸກຄົນ. ດຽວເຮົາໄປເບິ່ງນຳກັນດັ່ງໃນຄລິບນີ້ເລີຍເນາະ. ອັນນີ້ເຊິ່ງມື້ນີ້ຫັ້ນສູດນີ້ຕຸກຈະພາມາເຮັດໃນອັດຕາສ່ວນຂອງໄຂ່ 60 ໜ່ວຍ ຫຼືວ່າ 60 ຟອງເດີທຸກຄົນເດີ. ກໍຈະໃຊ້ແບບສອງແຕະປະມານນີ້ເລີຍເນາະ. ເຊິ່ງວ່າກໍຈະເຮັດຫຼາຍໜ້ອຍໜຶ່ງ ເພາະວ່າຈະເຮັດໄປໃຫ້ພີ່ນ້ອງຢູ່ໂບດເພິ່ນກິນນຳເນາະ. ຕຸກກໍເລີຍເຮັດຫຼາຍແດ່ຊີ້ນະ. ນີ້ກໍອັນດັບແລກ ຂັ້ນຕອນແລກເລີຍ ເຮົາມາເຈາະໄຂ່ທຸກຄົນ. ກໍໃຊ້ມີດປາຍແຫຼມແບບນີ້ເນາະ. ເຊິ່ງວ່າຈະເຈາະໄຂ່ ຈະເປັນດ້ານທີ່ວ່າເປັນດ້ານຫົວ ຫຼືວ່າດ້ານທີ່ວ່າ ເອີ້ນວ່າໃດ ມັນຈະມີດ້ານໜຶ່ງທີ່ວ່າແຫຼມໆຂອງໄຂ່ເນາະ. ເຮົາຈະເຈາະທາງດ້ານນັ້ນທຸກຄົນ. ຄ່ອຍເຈາະ ບໍ່ໃຫ້ເປັນຮູໃຫຍ່ຫຼາຍ ໃຫ້ຮູນ້ອຍໆປະມານນີ້ ພໍທີ່ວ່າເຮົາຈະຖອກ ຫຼືວ່າເທເອົາໄຂ່ດ້ານໃນຫັ້ນອອກມາໄດ້ເນາະ. ເພາະວ່າເຮົາຕ້ອງໃຊ້ໃນສ່ວນຂອງເປືອກໄຂ່ຫັ້ນມາໃສ່ໄຂ່ ເພື່ອວ່າຈະໄປປີ້ງໄປອົບໃນເຕົາອົບ ເຕົາເບກອີກເທື່ອໜຶ່ງເນາະທຸກຄົນເນາະ. ດຽວຕຸກກໍຈະຄ່ອຍໆເຈາະໄຂ່ໃຫ້ໝົດ 60 ໜ່ວຍທີ່ວ່າເຮົາຈະເຮັດໃນມື້ນີ້ຫັ້ນແຫຼະ. ແຕ່ອັນນີ້ກໍຈະໃນເບື້ອງຕົ້ນກໍຈະສາທິດໃຫ້ຊ້າໆເບິ່ງໄປນຳກັນເນາະ. ແຕ່ວ່າຕໍ່ໄປກໍຈະໄປແບບໄວໆນຳກັນເລີຍເນາະທຸກຄົນເນາະ. ອັນນີ້ກໍຈະໄດ້ປະມານນີ້. ເປືອກໄຂ່ນີ້ເຮົາຈະເອົາໄວ້ເນາະທຸກຄົນ. ດຽວເຮົາຈະໄປເຈາະໄຂ່ຈົນໝົດເລີຍເນາະ. ອັນນີ້ກໍຄືໄຂ່ 60 ໜ່ວຍທີ່ວ່າເຮົາເຈາະມາຫັ້ນເນາະທຸກຄົນເນາະ. ນີ້ກໍຈະແຍກລະຫວ່າງເປືອກ ແລ້ວກໍໂຕໄຂ່ແບບນີ້ເນາະ. ເຊິ່ງວ່າໃນສ່ວນຂອງເປືອກເຮົາກໍຈະເອົາໄປລ້າງນ້ຳແບບນີ້ເນາະທຸກຄົນເນາະ. ເພາະວ່າມັນຈະມີໄຂ່ຕິດດ້ານນອກ ມັນຈະເຮັດໃຫ້ເປືອກໄຂ່ໜຽວ ແລ້ວກໍເຫຼືອງໆ ມັນຈະບໍ່ງາມ. ເຮົາຕ້ອງໄປລ້າງໄຂ່ທີ່ວ່າຕິດຢູ່ນຳເປືອກຫັ້ນອອກ ແລ້ວກໍເພື່ອວ່າບໍ່ໃຫ້ມີເສດຂອງເປືອກໄຂ່ຫັ້ນຕົກຄ້າງຢູ່ດ້ານໃນເນາະ. ເພາະວ່າເຮົາຈະໄດ້ເອົາໄຂ່ທີ່ເຮົາເທອອກຫັ້ນໄປປຸງ ແລ້ວກໍຈະມາຖອກຄືນກ່ອນທີ່ວ່າເຮົາຈະໄປປີ້ງເນາະທຸກຄົນເນາະ. ດຽວຕຸກກໍຈະຄ່ອຍໆລ້າງໄປໃຫ້ຈົນໝົດທຸກໜ່ວຍຫັ້ນແຫຼະເນາະ. ອັນນີ້ກໍຄ່ອຍເຮັດຄ່ອຍເບິ່ງໄປນຳກັນ. ທີ່ຈິງຫັ້ນ ໄຂ່ປີ້ງ ໄຂ່ຊົງເຄື່ອງ ຕຸກເຄີຍເຮັດໄປເທື່ອໜຶ່ງແລ້ວເນາະທຸກຄົນເນາະ. ເຊິ່ງວ່າສູດນັ້ນວິທີນັ້ນຈະສັງເກດວ່າຍັງມີຟອງອາກາດຢູ່ ແຕ່ວ່າມື້ນີ້ຫັ້ນເຮົາມາເຮັດນຳກັນໃໝ່ ຮັບຮອງວ່າຈະນຽນລະອຽດແນ່ນອນເນາະ. ອັນນີ້ກໍຄືໃນສ່ວນຂອງໄຂ່ ແລ້ວກໍເປືອກໄຂ່ທີ່ເຮົາລ້າງສະອາດຮຽບຮ້ອຍເນາະທຸກຄົນເນາະ. ກໍປະໃຫ້ແຫ້ງໜ້ອຍໜຶ່ງກ່ອນເນາະ ກ່ອນທີ່ວ່າເຮົາຈະເອົາໄຂ່ເຮົາໄປເທໃສ່. ຕ້ອງແນ່ນອນວ່າບໍ່ໃຫ້ມີນ້ຳຄົງຄ້າງຢູ່ທາງໃນເດີທຸກຄົນເດີ. ຖ້າຍັງມີນ້ຳຄ້າງກໍຄືຕ້ອງໄດ້ເອົາອອກ ໄດ້ຖອກອອກໃຫ້ສະເດັດນ້ຳ ບໍ່ໃຫ້ມີນ້ຳເລີຍເນາະ. ດຽວຂັ້ນຕອນຕໍ່ໄປເຮົາກໍຈະມາປຸງໃນສ່ວນຂອງໄຂ່ທີ່ວ່າເຮົາເທອອກມາຈາກເປືອກແຫຼະທຸກຄົນເນາະ. ອັນນີ້ກໍຈະມີທັງຜົງກະທຽມ ຫຼືວ່າກະທຽມຜົງຫັ້ນແຫຼະທຸກຄົນ. ເຊິ່ງວ່າອັດຕາສ່ວນທຸກຢ່າງຫັ້ນນະ ຕຸກໄດ້ຂຶ້ນໄວ້ໃຫ້ດັ່ງເບື້ອງຕົ້ນແລ້ວເນາະ. ກໍບໍ່ໄດ້ມີຫຍັງຫຼາຍ ກໍມີຜົງກະທຽມ, ພິກໄທ ແລ້ວກໍຈະມີໃນສ່ວນຂອງແປ້ງນົວ ຫຼືວ່າຜົງຊູລົດແຫຼະເນາະທຸກຄົນເນາະ. ແລ້ວກໍຈະມີໃນສ່ວນຂອງນ້ຳປາແດກ ຫຼືວ່ານ້ຳປາຮ້າ ແລ້ວກໍຈະມີລົດດີ. ເຊິ່ງວ່າອັດຕາສ່ວນຕ່າງໆ ຕຸກກໍໄດ້ຂຶ້ນໄວ້ໃຫ້ເບື້ອງຕົ້ນແລ້ວ. ຖ້າວ່າຜູ້ໃດຢາກລອງເອົາອັດຕາສ່ວນນີ້ໄປເຮັດນະທຸກຄົນ ກໍໃສ່ປະມານນີ້ ໃສ່ຕາມອັດຕາສ່ວນທີ່ໃຫ້ມື້ນີ້ນະ ຈະພໍດີເປະເລີຍເນາະ. ແລ້ວຕຸກກໍຈະມາໃສ່ໃນເຄື່ອງຊ່ວຍປັ່ນແບບນີ້ ມັນກໍຈະທຸ່ນແຮງແດ່ເນາະທຸກຄົນເນາະ. ຖ້າວ່າຜູ້ໃດບໍ່ມີເຄື່ອງປັ່ນແບບນີ້ ກໍສາມາດໃຊ້ເປັນຕະກ້ອມືຕີກໍໄດ້ເດີທຸກຄົນເດີ. ດຽວຕຸກກໍຈະຄ່ອຍປັ່ນໄປເນາະ. ອັນນີ້ເກືອບລືມທຸກຄົນ ໃນສ່ວນຂອງລົດດີ ອັນນີ້ກໍຈະໃສ່ລົງໄປປະມານ 1 ຊ້ອນໂຕະ ຫຼືວ່າ 1 ບ່ວງປະມານນັ້ນເນາະ. ນີ້ກໍຈະເທລົງໄປ ເຮົາກໍຈະມາໃສ່ເຄື່ອງປັ່ນໃຫ້ສ່ວນປະສົມທຸກຢ່າງເຂົ້າກັນໃຫ້ ເພື່ອວ່າເຮົາຈະໄດ້ເນື້ອໄຂ່ທີ່ວ່ານຽນລະອຽດເວລາທີ່ເຮົາເອົາໄປປີ້ງໄປຍ່າງຫັ້ນນະທຸກຄົນ. ຢ່າງທີ່ເຫັນໃນຕົ້ນຄລິບເລີຍເນາະ ຕຸກກໍຈະຄ່ອຍປັ່ນໄປຈົນກວ່າຈະໄດ້ໄຂ່ທີ່ວ່ານຽນລະອຽດ ແລ້ວເຮົາເຖິງຈະໄປກອງອີກລອບອີກເທື່ອໜຶ່ງໃນຂັ້ນຕໍ່ໄປເນາະ. ອັນນີ້ກໍຫຼັງຈາກທີ່ເຮົາປັ່ນສ່ວນປະສົມທຸກຢ່າງເຂົ້າກັນລະອຽດດີ ນຽນລະອຽດກັບເນື້ອໄຂ່ກໍຈະນຽນລະອຽດປະມານນີ້ແລ້ວນະທຸກຄົນ. ກໍຖືວ່າໃຊ້ໄດ້ເນາະ. ອັນດັບຕໍ່ໄປ ຫຼືວ່າສະເຕັບຕໍ່ໄປ ເຮົາກໍຈະເອົາໄຂ່ທີ່ວ່າເຮົາປະສົມແລ້ວແບບນີ້ນະທຸກຄົນ ມາຕອງ ຫຼືວ່າມາກອງ. ເຊິ່ງວ່າຕຸກຈະໃຊ້ເປັນຜ້າກອງຖົງຕອງກາເຟແບບນີ້ທຸກຄົນ. ຖ້າຜູ້ໃດບໍ່ມີກໍໃຊ້ເປັນຜ້າຂາວບາງທຳມະດາກໍໄດ້ເນາະ. ເຊິ່ງຢ່າງຄລິບກ່ອນໜ້ານັ້ນທີ່ວ່າຕຸກເຄີຍລົງເປັນໄຂ່ຊົງເຄື່ອງໄປໃຫ້ເບິ່ງ ຕົວນັ້ນເຮົາໃຊ້ເປັນຕະກ້ອ ເປັນຕະໜ່າງທີ່ວ່າມາຕອງ. ເວລາທີ່ເຮົາ ທີ່ເຮົາເອົາໄຂ່ມາປີ້ງຫັ້ນນະທຸກຄົນ ມັນກໍຍັງເຫັນແບບເປັນຟອງອາກາດຢູ່ດ້ານໃນ ໄຂ່ຈະບໍ່ໄດ້ນຽນລະອຽດກິບ ເນື້ອຈະບໍ່ໄດ້ແໜ້ນຄືກັນກັບທີ່ວ່າຈະພາເຮັດມື້ນີ້ໄດ໋ທຸກຄົນ. ຖ້າຜູ້ໃດທີ່ວ່າມີຜ້າຖົງຕອງກາເຟແບບນີ້ເນາະ ຫຼືວ່າເປັນຜ້າຂາວບາງ ໃຫ້ແນະນຳໃຫ້ໃຊ້ໂຕນີ້ເດີທຸກຄົນເດີ ມັນຈະໄດ້ແບບເນື້ອໄຂ່ຈະໄດ້ນຽນລະອຽດ ມັນຈະບໍ່ໄດ້ມີຟອງອາກາດດ້ານໃນເລີຍ ເວລາທີ່ເຮົາປີ້ງໄຂ່ອອກມາສຸກຫັ້ນນະເນາະ. ຕຸກກໍຈະຄ່ອຍກອງໄປເນາະ. ອັນນີ້ກໍຄືຫຼັງຈາກໄຂ່ທີ່ເຮົາຕອງອອກມາລຽບຮ້ອຍແລ້ວ ກໍຈະປະມານນີ້ເນາະທຸກຄົນເນາະ. ຢ່າງທີ່ເຫັນຢູ່ໃນຖົງຕອງ ຜ້າຕອງ ຜ້າຂາວບາງ ຖົງກາເຟແບບນີ້ ມັນກໍຈະມີໃນສ່ວນຂອງ ອາດຈະມີໃນສ່ວນຂອງເສດພິກໄທ ພິກຫຍັງ ມັນຈະຢູ່ຕົກຄ້າງຢູ່ໃນນີ້. ເພາະສະນັ້ນ ເວລາທີ່ເຮົາໄປປີ້ງໃນດ້ານກົ້ນ ຫຼືວ່າດ້ານລຸ່ມຂອງໄຂ່ ມັນກໍຈະບໍ່ໄດ້ມີພິກໄທຕົກຄ້າງດຳຫຼາຍເນາະ. ນີ້ກໍຈະປະມານນີ້. ນີ້ກໍຄືເປັນ ຈະໃຊ້ເປັນກະຕຸກທີ່ເຮົາຈະມາໃຊ້ຢອດໄຂ່ ແລ້ວກໍແຕະໄຂ່ ກໍໃຊ້ເປັນແຕະທີ່ວ່າເຮົາຊື້ໄຂ່ມາແຫຼະທຸກຄົນ. ແຕ່ວ່າແນະນຳໃຫ້ເຈາະຮູດ້ານກົ້ນ ຫຼືວ່າດ້ານລ່າງຂອງແຕະເນາະ ເພື່ອວ່າມັນຈະໄດ້ລະບາຍອາກາດ ເວລາທີ່ເຮົາເອົາໄປເຂົ້າໃນເຕົາອົບ ໄຂ່ຈະໄດ້ບໍ່ແຕກເດີທຸກຄົນເດີ. ນີ້ເຮົາກໍເອົາໄຂ່ທີ່ເຮົາເຈາະແລ້ວມາຈັດລຽງໃສ່ແຕະ ໃສ່ຖາດໄຂ່ແບບນີ້ ເພື່ອວ່າຈະໄດ້ຕຽມຢອດເນາະ. ໃນການຢອດເຮົາກໍຈະໃຊ້ເປັນເຕົ້າຢອດແບບນີ້ທຸກຄົນ ເຈາະຮູໃຫ້ພໍດີຫັ້ນແຫຼະ ພໍທີ່ວ່າເຮົາຈະຢອດລົງໄປໃນໄຂ່ໄດ້ສະດວກແດ່ເນາະ ເພາະວ່າໄຂ່ເຮົາເຈາະໄວ້ມັນກໍບໍ່ໄດ້ຮູໃຫຍ່ເນາະ ກໍຈະຄ່ອຍຢອດແບບນີ້. ຕຸກກໍຈະຄ່ອຍຢອດ ນີ້ເປັນແຊມເປິ້ລ ຫຼືເປັນຕົວຢ່າງໃຫ້ເບິ່ງຊ້າໆໄປກ່ອນເນາະ ແຕ່ວ່າດຽວດ້ານໜ້າຂອງວິດີໂອຕໍ່ໄປກໍອາດຈະວິວໃຫ້ໄວຂຶ້ນເນາະ ເພາະວ່າຈະຍົນເວລາໃຫ້ສັ້ນລົງ ແຕ່ວ່າແນ່ນອນວ່າຄົບທຸກສະເຕັບ ທຸກຂັ້ນຕອນໃນການເຮັດແນ່ນອນທຸກຄົນ ກໍຈະໄດ້ປະມານນີ້ເນາະ. ເຊິ່ງວ່າການຢອດແນະນຳວ່າບໍ່ໃຫ້ໃຊ້ຈົນເຕັມ ຫຼືວ່າຈົນລົ້ນໄຂ່ເດີທຸກຄົນເດີ ໃຫ້ຈົ່ງໄວ້ໜ້ອຍໜຶ່ງເນາະ ເພາະວ່າເວລາທີ່ເຮົາເອົາໄຂ່ໄປອົບໃນເຕົາອົບ ເຕົາເບກຫັ້ນນະ ໃນອາເວັນ ໄຂ່ຈະຟູຂຶ້ນຢູ່ແລ້ວໃນຊ່ວງນັ້ນເນາະ ເພາະສະນັ້ນໄຂ່ມັນກໍຈະໄດ້ບໍ່ລົ້ນອອກມາຈາກເປືອກໄຂ່ດ້ານນອກ. ເພາະສະນັ້ນແນະນຳວ່າບໍ່ໃຫ້ໃສ່ຈົນເຕັມ ໃຫ້ຈົ່ງໄວ້ປະມານເຄິ່ງອິນ ເຄິ່ງຂໍ້ມື ປະມານນັ້ນກໍໄດ້ເນາະ. ນີ້ຕຸກກໍຈະຄ່ອຍຢອດໄປ. ອັນນີ້ກໍຄືຢອດມາໄດ້ເກືອບແຕະໜຶ່ງແລ້ວເນາະທຸກຄົນເນາະ. ນີ້ກໍຈະມາເຮັດໃຫ້ຊ້າໆເບິ່ງອີກລອບໜຶ່ງເນາະ. ການທີ່ວ່າເຮົາໃສ່ໄຂ່ທີ່ເຮົາປະສົມແລ້ວ ເຮົາໃສ່ໂຖ ໃສ່ເຍືອກນ້ຳແບບນີ້ ເວລາເຮົາມາເທໃສ່ໂຖຢອດແບບນີ້ ມັນກໍຈະສະບາຍເດ້ທຸກຄົນ ເຫັນບໍ່? ເພາະວ່າໃນປາກຂອງໂຖຢອດມັນກໍຈະບໍ່ໄດ້ໃຫຍ່ເນາະ ກໍໃສ່ເປັນໂຖນ້ຳໂຖຫຍັງຊີ້ ມັນຈະສະດວກເວລາທີ່ວ່າເຮົາມາເທໃສ່ແບບນີ້. ຕຸກກໍຈະຄ່ອຍຢອດໄປໃຫ້ເບິ່ງຊ້າໆອີກຈັກໜ້ອຍເນາະ. ຢ່າງບ້ານເຮົາຫັ້ນບໍ່ມີເຕົາອາເວັນ ບໍ່ມີເຕົາອົບແບບນີ້ນະທຸກຄົນ ບາງຄົນເຂົາເຈົ້າກໍໃຊ້ເປັນວິທີໜຶ້ງໃສ່ໝໍ້ຊຶ້ງເອົາໄດ້ ແຕ່ວ່າຕຸກເຄີຍລອງແລ້ວ ວິທີນັ້ນຕຸກເຮັດບໍ່ໄດ້ ບໍ່ຜ່ານທຸກຄົນ ມັນຈະບານລະເບີດລະເບີໝົດເລີຍ ມັນຈະແຕກຫັ້ນນະທຸກຄົນ. ກໍເລີຍມາໃຊ້ເຈີວິທີນີ້ເຮັດ ກະ ໂອ້ ໄດ້ໄຂ່ທີ່ວ່າເບກອອກມາ ອົບອອກມາ ໄຂ່ຈະເນື້ອນຽນເນື້ອງາມເລີຍທຸກຄົນ. ນີ້ບໍ່ເສຍໄຂ່ຈັກໜ່ວຍເລີຍເດ້ທຸກຄົນເນາະ. ຖ້າຜູ້ໃດທີ່ວ່າຢູ່ຕ່າງປະເທດແລ້ວສະດວກມີເຕົາອົບ ເຕົາອາເວັນແບບນີ້ຢູ່ແລ້ວນະ ລອງເອົາວິທີນີ້ໄປເຮັດເດີທຸກຄົນ ຈະໄດ້ໄຂ່ຊົງເຄື່ອງ ໄຂ່ປີ້ງທີ່ວ່າແຊບງາມແນ່ນອນເນາະ. ນີ້ຕຸກກໍຈະຄ່ອຍອົບໄປ. ການອົບຫັ້ນນະທຸກຄົນ ອັນດັບແລກ ຂັ້ນຕອນແລກຫັ້ນ ຕຸກຈະເປີດໄປປະມານ 10 ນາທີກ່ອນທຸກຄົນເນາະ. ແຕ່ວ່າຫຼັງຈາກ 10 ນາທີແລ້ວ ອັນດັບຕໍ່ໄປ ຂັ້ນຕໍ່ໄປຫັ້ນນະ ເຮົາຈະໄດ້ມາເປີດຝາລະບາຍອາກາດອອກ ເພື່ອບໍ່ໃຫ້ໄຂ່ເຮົາແຕກແລ້ວທຸກຄົນ. ແຕ່ວ່າເຮົາຈະຕັ້ງເວລາຄັ້ງລະ 5 ນາທີເທົ່ານັ້ນ. ອົບໄປຈົນ ໂອ້ ເກືອບປະມານ 40 ນາທີພຸ້ນໃດ໋ ທີ່ວ່າຕຸກເບກ ຫຼືວ່າອົບມານີ້ປະມານ 40 ນາທີເດີທຸກຄົນ. ເພາະວ່າເຮົາຈະບໍ່ໄດ້ຕັ້ງເວລາອົບໄປທີດຽວ ເຮົາອົບໄປເທື່ອລະ 5 ນາທີ. ລອບແລກເຮົາຕັ້ງໄປກ່ອນ 10 ນາທີເດີທຸກຄົນເດີ. ແລ້ວລອບຕໍ່ໄປຫັ້ນນະ ໃຫ້ເປີດຝາລະບາຍອາກາດປະໄວ້ປະມານ 5 ນາທີ ເຮົາເຖິງມາປິດຝາເຕົາ ແລ້ວກໍມາຕັ້ງເວລາອົບໃໝ່ຄັ້ງລະ 5 ນາທີ. ຈະເຮັດແບບນີ້ໝູນວຽນໄປເລື້ອຍໆພຸ້ນແຫຼະທຸກຄົນ ຈົນກວ່າວ່າໄຂ່ເຮົາຈະສຸກຫັ້ນແຫຼະ. ແຕ່ວ່າວິທີທີ່ວ່າຈະເບິ່ງວ່າໄຂ່ສຸກ ດຽວເຮົາຈະມີບອກທາງໜ້າອີກເນາະວ່າເຮັດແນວໃດເນາະ. ອັນນີ້ກໍຄືຫຼັງຈາກທີ່ວ່າອົບລຽບຮ້ອຍແລ້ວເນາະ ຄືຢ່າງທີ່ບອກໄປ ຕຸກອົບມາປະມານ 40 ນາທີເລີຍເດ້ທຸກຄົນ. ແຕ່ວ່າບໍ່ໃຫ້ຕັ້ງຍາວແບບ 40 ນາທີແລ້ວປິດຝາອົບໄປທີດຽວ ອັນນັ້ນບໍ່ໄດ້ ໄຂ່ຈະແຕກແນ່ນອນ. ໃຫ້ ເບຣກໄປໃຫ້ອົບໄປຄັ້ງລະ 5 ນາທີ. ຫຼັງຈາກນັ້ນເຮົາກໍມາເປີດລະບາຍອາກາດປະໄວ້ 5 ນາທີ ແລ້ວຈັ່ງປິດຝາ ແລ້ວກໍອົບໃໝ່ເນາະທຸກຄົນ. ອັນນີ້ຄືວິທີທີ່ວ່າເຮົາຈະຮູ້ໄດ້ແນວໃດວ່າໄຂ່ສຸກ ກໍຄືໃຊ້ເປັນໄມ້ນີ້ແຫຼະທຸກຄົນ ອາດຈະເປັນໄມ້ສຽບລູກຊີ້ນ ໄມ້ບາບີຄິວແບບນີ້ ເຮົາມາຈິ້ມເບິ່ງ ຖ້າວ່າໄຂ່ຫັ້ນຕິດໄມ້ຂຶ້ນມາແບບນີ້ແລ້ວ ກໍຖືວ່າດ້ານໃນຫັ້ນສຸກແນ່ນອນທຸກຄົນ ສຸກທຸກໜ່ວຍ ບໍ່ມີວ່າໜ່ວຍໃດຈະບໍ່ສຸກເນາະ. ອັນນີ້ຄືວິທີທີ່ເຮົາຈະຮູ້ໄດ້. ຫຼັງຈາກນັ້ນດຽວຕຸກກໍຈະມາເອົາອອກຈາກແຕະ ມາຈັດໃສ່ຖາດແບບນີ້ກ່ອນເນາະ. ອັນນີ້ດຽວຈະມາປອກໃຫ້ເບິ່ງໜ່ວຍໜຶ່ງທຸກຄົນ. ສັງເກດບໍ່ ເວລາທີ່ວ່າຕຸກປອກ ເນື້ອໄຂ່ຈະນຽນລະອຽດມັນວາວແບບນີ້ເລີຍທຸກຄົນ. ສຳລັບວິທີນີ້ເນາະ ວິທີທີ່ເຮົາໃຊ້ເປັນຜ້າຂາວບາງ ຫຼືວ່າຖົງຕອງກາເຟ ເອົາມາຕອງແບບນີ້ກ່ອນທີ່ເຮົາຈະເອົາໄປຢອດໃນໄຂ່ນະທຸກຄົນ ຈະໄດ້ເນື້ອໄຂ່ທີ່ວ່ານຽນລະອຽດງາມແບບນີ້ເລີຍເດ້. ອັນນີ້ເວລາເຮົາມາຜ່າເບິ່ງດ້ານໃນ ດຽວເຮົາເບິ່ງນຳກັນເນາະ ກໍຄືຈະຢ່າງທີ່ເຫັນນີ້ເລີຍ ເນື້ອກໍຄືຈະນຽນລະອຽດແບບນີ້ເລີຍເດ້ທຸກຄົນ. ອັນນີ້ສາມາດເກັບໄວ້ໃນຕູ້ເຢັນເປັນອາທິດມາກິນ ກໍໄຂ່ຍັງແຊບ ມາອຸ່ນໃສ່ໄມໂຄຣເວຟກິນຄືຍັງແຊບ ລົດຊາດບໍ່ເສຍແນ່ນອນທຸກຄົນ. ສຳລັບໄຂ່ປີ້ງສູດນີ້ກໍລອງເອົາໄປເຮັດກັນນຳກັນເບິ່ງເນາະ ຖ້າວ່າເປັນແນວໃດ ແລ້ວກໍລອງເອົາມາຄອມເມັນໃຫ້ເບິ່ງວ່າວິທີທີ່ນຳມາແຊມາແບ່ງປັນນີ້ເຮັດໄດ້ຜົນດີແນວໃດເນາະ. ດຽວຈັ່ງໃດເຮົາກໍມາເຈີກັນໃໝ່ໃນຄລິບໜ້າ EP ໜ້າເນາະທຸກຄົນ.